ນີ້ກໍເຮົາເລາະພາຍນາເຕີເນາະ. ອັນນີ້ຄືທຳມະຊາດເລີຍທ່ານຜູ້ຊົມ. ເລາະເບິ່ງບັນຍາກາດພາຍນາເຕີ. ນີ້ເປັນນ້ຳສີຟ້າ ເປັນນ້ຳສີຟ້າທ່ານຜູ້ຊົມ. ກໍເລີຍຖ່າຍບັນຍາກາດອ້ອມໆໃຫ້ທ່ານຜູ້ຊົມຮັບຊົມນຳກັນ ວ່າບັນຍາກາດແນວໃດ ກໍຖ່າຍໃຫ້ເປັນຈຸດເປັນຈຸດໄປ. ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດອ້ອມໆ. ອັນນີ້ກໍເປັນແຫຼ່ງທ່ອງທ່ຽວເນາະ ເປັນນ້ຳສີຟ້າ ເປັນນ້ຳຫີນປູນທ່ານຜູ້ຊົມ. ນ້ຳຫີນປູນ ບັນຍາກາດນ້ຳຫີນປູນ ມັນໄຫຼຜ່ານຫີນປູນມາແລ້ວມັນອອກເປັນສີຟ້າ. ນີ້ບັນຍາກາດ ນ້ຳກໍເປັນສີຟ້າເລີຍນີ້ທ່ານຜູ້ຊົມ ເຫັນບໍ່? ນ້ຳເປັນສີຟ້າຂຽວ ປ່າທຳມະຊາດນີ້ທ່ານຜູ້ຊົມ ປ່າໄມ້ປ່າດົງຍັງຕຶກໜາຢູ່. ຖ່າຍໃຫ້ທ່ານຜູ້ຊົມເບິ່ງນີ້ ແມ່ນ້ຳໄຫຼນີ້ ບັນຍາກາດນ້ຳໄຫຼທ່ານຜູ້ຊົມ ງາມຂະໜາດ. ນ້ຳໄຫຼຈາກທຳມະຊາດນີ້ງາມຫຼາຍທ່ານຜູ້ຊົມ. ນີ້ເປັນສີຟ້າເລີຍ ນີ້ງາມ ງາມແຮງທ່ານຜູ້ຊົມ. ພືດພັນຕ່າງໆທ່ານຜູ້ຊົມ ເກີດໄປຕາມທຳມະຊາດເລີຍ ທຳມະຊາດເລີຍເນາະ. ປັ້ນແຕ່ງມານີ້ ໂອ້ ຄັກ ພືດພັນຕ່າງໆ ເກີດແບບຍັງອຸດົມສົມບູນຢູ່ນະ ທຳມະຊາດນີ້. ງາມຫຼາຍນີ້ ທຳມະຊາດກະ ຕົ້ນໄມ້ໃບຫຍ້າ. ຫົນທາງໄປນັ້ນກະເບິ່ງອອກເລີຍ ຫົນທາງນີ້ ແຄມຂ້າງທາງ ຫົນທາງ ບັນຍາກາດຕາມຂ້າງທາງ ງາມຫຼາຍທ່ານຜູ້ຊົມເອີຍ. ລອດໄປເປັນຊຸມແມ່ນ ມີແຕ່ໄມ້ເປັນຊຸມ ເປັນອຸໂມງໄປເລີຍນີ້ທ່ານຜູ້ຊົມ. ນີ້ມັນໄຫຼໄປເປັນອຸໂມງເລີຍ ນີ້ກະເຢັນພ້ອມອີກ ບັນຍາກາດນະທ່ານຜູ້ຊົມ. ສາມາດມາທ່ຽວໄດ້ເດີທ່ານຜູ້ຊົມເດີ ຢູ່ພາຍນາເຕີ ຢູ່ເມືອງວິລະບູລີ. ບັນຍາກາດກໍ ໂອ້ ມັນສ່ຳວັງວຽງພຸ້ນໃດ໋ທ່ານຜູ້ຊົມ ສ່ຳວັງວຽງພຸ້ນ. ມາເບິ່ງເດີ ທຳມະຊາດນີ້ ເບິ່ງຫາ ທຳມະຊາດຍັງອຸດົມສົມບູນຢູ່. ແພນກ້ອງໃຫ້ເບິ່ງອ້ອມໆນີ້ ແພນກ້ອງໃຫ້ທ່ານຜູ້ຊົມເບິ່ງນີ້ ງາມຂະໜາດນີ້ທ່ານຜູ້ຊົມ. ນີ້ໆ ນ້ຳຕົກນະ ສ່ຳວັງວຽງບໍ່? ຖ້າວ່າມີໂອກາດມີເວລາກໍມາທ່ຽວມາຊົມໄດ້ທ່ານຜູ້ຊົມ. ນີ້ໆ ນີ້ ຈະແພນກ້ອງໃຫ້ເບິ່ງເລີຍນີ້ ແລ້ວກໍທຳມະຊາດພ້ອມນີ້ ອ້ອມໆນີ້ ຍັງອຸດົມສົມບູນຢູ່. ມາທ່ຽວມາຊົມໄດ້ທ່ານຜູ້ຊົມນີ້ ນ້ຳກໍໃສ ເປັນສີຄາມເລີຍນ້ຳນະ. ນ້ຳຕົກນີ້ຄັກອີ່ຫຼີ.